ຈັກມື້ແລ້ວ? ລູກຊື່ວ່າ ລົດຈະນາເດີ ມື້ນີ້ຈະມາສົ່ງສານນ້ຳໃຫ້ພໍ່ ຈຸດປະສົງກໍເພື່ອທົດແທນນ້ຳທີ່ເສຍໄປ. ຖ້າພໍ່ປວດເບົາ ຫຼືວ່າປວດໜັກ ໃຫ້ໄປເຂົ້າຕອນນີ້ເລີຍເດີ ເພາະວ່າຖ້າເຮົາໄດ້ສົ່ງສານນ້ຳແລ້ວ ການໄປການມາມັນຈະບໍ່ສະດວກປານໃດ. ເດີລູກ ກຽມອຸປະກອນຖ້າເດີ. ຂໍອະນຸຍາດເດີພໍ່ເດີ. ກຳມືແດ່ເດີພໍ່ເດີ. ເດີພໍ່ເດີ. ຫຼັງຈາກທີ່ສົ່ງສານນ້ຳແລ້ວ ຖ້າພໍ່ມີອາການປວດ ຫຼື ບວມບໍລິເວນທີ່ສົ່ງສານນ້ຳ ໃຫ້ພໍ່ໄປພົບແພດເລີຍເດີ. ແລ້ວກໍເວລາທີ່ຈະໄປເຂົ້າຫ້ອງນ້ຳ ຢາກໃຫ້ບໍ່ຍົກແຂນຂຶ້ນກາຍຕຸກນ້ຳເດີ ເພາະວ່າມັນຈະເຮັດໃຫ້ເລືອດພໍ່ຫັ້ນໄຫຼ.